ມື້ນີ້ບ່າວເດດນະຄອນພະນົມນະຄັບຜົມ ມາພົບພໍ້ສາວລາວຄົນງາມນະຄັບຜົມ ມີນາມວ່າແນວໃດ? ฮัลโหล สวัสดีครับ ผมชื่อ ອາຫານຖະໜັດທີ່ສຸດນີ້ນ້ອງເຮັດຫຍັງເປັນ? ໜໍ່ໄມ້ ຕຳບັກຫຸ່ງ. ແຊບຢູ່ບໍ່? ຢາກຊິມແດ່ເນາະ. ຢາກຊິມ ມາຊິມໄດ້ເດີ. ປີ້ງແບ້. ໂດຍ ໂດຍ ອັນນີ້ຈະເປັນອົບແບ້. ແລ້ວກະເຫຍື່ອ. ອ້າຍຢາກເປັນເຫຍື່ອເຈົ້າເດ້. ຢາກເປັນເຫຍື່ອຕ້ອງມາທີ່ຮ້ານປີ້ງແບ້ຄ່ະ. ຕອນນີ້ເຮົານະຄັບ ໄດ້ເດີນທາງກັບມາຈາກເມືອງໜອງບົກນະຄັບ ຈາກໄປແຈກເສື້ອຜ້າໜ້າແພນະຄັບຜົມ ແລ້ວກະຂະໜົມນົມເນີຍນະຄັບຜົມ ທີ່ FC ສົ່ງມານະຄັບຜົມ ຫຼືວ່າເທວະດາຜູ້ຫຼັກຜູ້ໃຫຍ່ໃຈບຸນນະຄັບຜົມ ກັບນ້ອງຝົນ ກັບຄຸນລຸງປີເຕີນະຄັບຜົມ. ບ່າວເດດນະຄອນພະນົມ ດຽວຊິກັບມາຫາຮ້ານປີ້ງແບ້ນະຄັບຜົມ ມາຫາເຈ້ຫົງນະຄັບຜົມ ພະນັກງານເພິ່ນນະຄັບຜົມ. ນ້ອງໆ ພະນັກງານທີ່ມາຄອຍດູແລຂອງຢູ່ຂອງກິນ. ຄັບ ມາຈາກບ້ານນອກບ້ານນາ ເພິ່ນມາທຳງານກັບເຈ້ຫົງເພິ່ນ. ເຮົາຊິໄປເບິ່ງນະຄັບຜົມວ່າເປັນຜູ້ໃດ ໜ້າຕາເປັນແນວໃດ. ເຈ້ຫົງເພິ່ນເວົ້າງາມນະຄັບ ເພິ່ນຍັງບໍ່ມີແຟນ ຍັງໂສດແທ້ 1 ລ້ານເປີເຊັນນະຄັບ ບໍ່ແມ່ນ 100 ນະຄັບຜົມ ພີ່ນ້ອງ. ເຈ້ຫົງຄົນສວຍ. ມາຊົມດິນແດນແຫ່ງຄວາມລັກ ປ່ອຍໃຈໃຫ້ວ່າງເປົ່າໄປຕາມແອ່ງສີສັນ ໃຫ້ຫົວໃຈສົດຊື່ນຮ່າເຣິງເຕັມລະບຳ ຊີວິດຊີວາເປັນຂອງເທີ. ຮອດແລ້ວເດີພີ່ນ້ອງເດີ ຮ້ານປີ້ງແບ້ເຮົາເນາະ ລຸງປີເຕີເນາະ. ແມ່ນ. ເຮົາຊິເຂົ້າໄປສຳຜັດບັນຍາກາດເພິ່ນນະຄັບຜົມ ໄປເບິ່ງວ່າເພິ່ນແຕ່ງຢູ່ແຕ່ງກິນແນວໃດ ການຮັບແຂກເປັນແນວໃດເນາະ. ແມ່ນຄັບ. ບັນຍາກາດເຮັດກັນເອງ. ເຮັດກັນເອງ. ນີ້ເດີພີ່ນ້ອງເດີ ສຽງດັງແດ່ຈັກໜ້ອຍເນາະພີ່ນ້ອງ. ເຮົາຊິໄປເບິ່ງໃນເຮືອນຄົວເພິ່ນນະຄັບຜົມ ໄປເບິ່ງຜູ້ສາວຮ້ານປີ້ງແບ້ຮ້ານນີ້ນະຄັບຜົມ. ເພິ່ນວ່າງາມນະຄັບຜົມ ສາວເດັກເສີບ ສາວຄົນທີ່ມາເຮັດໃນຮ້ານນີ້ນະຄັບພີ່ນ້ອງ. ລາວຢູ່ໃສແລ້ວ? ເດ້. ປ່ຽນຊຸດ. ລາວກຳລັງອອກມາ ຖ້າຈັກ ແມ່ນ ຖ້າຈັກຄາວເດີພີ່ນ້ອງເດີ. ຖ້າຈັກຄາວນະຄັບຜົມ ເຮົາຊິມາສຳພາດນະຄັບຜົມ ເຈ້ຫົງນະຄັບຜົມ ແລ້ວກະເດັກເສີບຮ້ານເພິ່ນເດີພີ່ນ້ອງເດີ. ຜູ້ຈົບຜູ້ງາມສ່ຳໃດ ເຮົາກະເຫັນແລ້ວໃນຄລິບກ່ອນທີ່ຜູ້ບ່າວຝັ່ງໄທມາຄຸຍເດີ. ໄປ ສຽງກະຊິດັງຈັກໜ້ອຍນະຄັບຜົມ. ແມ່ນ. ສະບາຍດີ. ສະບາຍດີ. ອັນນີ້ເຈ້ຫົງຄົນງາມນະຄັບຜົມ. ໂດຍ ທີ່ຜູ້ບ່າວຝັ່ງໄທມາຈີບ ກຳລັງເນື້ອຫອມແລ້ວຕອນນີ້ນະພີ່ນ້ອງ. ບາດນີ້ຊິມາຊົມຝີມືການເຮັດອາຫານໃນຮ້ານປີ້ງແບ້ນີ້ນະຄັບຜົມ ວ່າເພິ່ນເຮັດຫຍັງແດ່ເນາະ. ໂຊຄວາມສາມາດນະຄັບຜົມ. ມາຊົມຝີມືການແຕ່ງຢູ່ແຕ່ງກິນເພິ່ນເດີ. ຝີມືປາຍຈະຫວັກນະຄັບຜົມ ເຂົາເປັນເວົ້າແບບໄທເນາະ. ໂດຍ. ໄປ. ໂດຍ. ສຸກສະບາຍດີພໍ່ແມ່ພີ່ນ້ອງ. ໂດຍ ສະບາຍດີ. ສະບາຍດີ. ມື້ນີ້ບ່າວເດດນະຄອນພະນົມນະຄັບຜົມ ມາພົບພໍ້ສາວລາວຄົນງາມນະຄັບຜົມ. ມີນາມວ່າແນວໃດ? ຊື່ນ້ອງໄຂ່ມຸກເດີ. ນ້ອງໄຂ່ມຸກຄົນງາມ. ເອົາ ນ້ອງຝົນມາຖາມຊ່ອຍແດ່ນະຄັບຜົມ ເຫັນຄົນງາມແລ້ວໃຈສັ່ນພີ່ນ້ອງເອີຍນະຄັບຜົມ. ນ້ອງ. ໂດຍ ຊື່ຈິງວ່າແນວໃດ? ຊື່ນ້ອງໄຂ່ມຸກເລີຍ. ນ້ອງໄຂ່ມຸກເລີຍ. ໂດຍ ນາມສະກຸນຫຍັງ? ໝັ້ນໂນລິນ. ຮະ? ໝັ້ນໂນລິນ. ໝັ້ນໂນລິນ. ໂດຍ. ນ້ອງສາວຢູ່ບ້ານໃດເມືອງໃດ? ບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ບ້ານຈອມແຈ້ງ. ໂດຍ. ເມືອງທ່າແຂກ. ໂດຍ. ແຂວງຄຳມ່ວນ. ກິນເຂົ້າກັບຫຍັງຄືງາມແທ້? ກິນເຂົ້າໜຽວຫຼືເຂົ້າຈ້າວ? ກິນເຂົ້າໜຽວ. ກິນເຂົ້າໜຽວເນາະ. ໂດຍ. ອາຫານເດ? ສ່ວນມາກແກງໜໍ່ໄມ້. ໂດຍ. ໂອ້ ກິນແບບບ້ານໆເຮົາເນາະ. ໂດຍ. ກິນແບບພື້ນບ້ານເຮົາເດີພີ່ນ້ອງເດີ. ຄືງາມແທ້ເນາະ ນ້ອງຝົນເນາະ. ສະບາຍດີນ້ອງຝົນ. ສະບາຍດີ. ບັດນີ້ເຮົາຊິມາເຂົ້າເລື່ອງນ້ອງໄຂ່ມຸກ. ໂດຍ. ໂອ້ຍ ເຈົ້າສະມາງາມແທ້ ເວົ້າແລ້ວເວົ້າອີກພີ່ນ້ອງ. ຂອບໃຈ. ຜູ້ບ່າວ FC ທາງຝັ່ງໄທນະຄັບຜົມ ເບິ່ງກັນແລ້ວກະອົມຍິ້ມນະຄັບຜົມ. ງາມບໍ່ພີ່ນ້ອງ ນາງເອກບ່າວເດດນະຄອນພະນົມຄົນໃໝ່ເນາະ. ນ້ອງໄຂ່ມຸກຢູ່ແຂວງຄຳມ່ວນເດີພີ່ນ້ອງເດີ. ຝາກເປັນກຳລັງແຮງໃຈໃຫ້ນ້ອງເພິ່ນນະຄັບຜົມ. ເຮົາຊິເຂົ້າມາສຳພາດນະຄັບຜົມອີກຕໍ່ໜຶ່ງເດີ. ເອົາ ນ້ອງຝົນຖາມຕໍ່ເລີຍເດີພີ່ນ້ອງເດີ. ນ້ອງໄຂ່ມຸກ ຄອບຄົວນ້ອງນະມີກັນຈັກຄົນ? ມີສີ່ຄົນ. ນ້ອງເປັນຄົນທີເທົ່າໃດ? ຄົນທີສີ່ເລີຍ. ນ້ອງຫຼ້າສຸດ. ໂດຍ. ມີອ້າຍບໍ່? ໂດຍ ມີ ແຕ່ວ່າແບບຢູ່ຄົນລະເຮືອນຊີ້ນະ. ອໍ ມີຍິງຈັກຄົນ ຜູ້ຊາຍຈັກຄົນ? ມີຜູ້ຊາຍຄົນໜຶ່ງ ແລ້ວກະຜູ້ຍິງຄົນໜຶ່ງ. ອໍ ໂອ້ ຂໍໂທດ ແລ້ວກະພໍ່ແມ່. ໂດຍ. ເຄີຍໄປປະກວດຫຍັງຢູ່ບໍ່ນີ້ນະ? ໂດຍ ໄປຕະຫຼອດເລີຍ. ໂອ້ ສະແດງວ່າເປັນສາວງາມຂອງໝູ່ບ້ານ ແມ່ນບໍ່? ໂດຍ. ເຄີຍປະກວດຫຍັງນີ້ລະ? ມີເດີນແບບ ຟ້ອນ. ໂດຍ. ສ່ວນຫຼາຍອັນເດີນແບບນ້ອງຊິອອກງານປະຈຳເລີຍ. ໂອ້ ມີຄົນຕິດຕໍ່ມາບໍ່? ໂດຍ ແບບລາວຈ້າງໄປເດີນຊີ້ນະ. ແບບທາງເພິ່ນກໍຕິດຕໍ່ໃຫ້ນ້ອງໄປ. ສະແດງວ່າເປັນນາງແບບໄດ໋ນີ້ເນາະ. ໂດຍ. ຢູ່ບ້ານນີ້ຍາກຈົນຫຼືວ່າລວຍ? ກະພໍມີພໍກິນ. ໂອ້ ພໍມີພໍກິນ. ໂດຍ. ບໍ່ຖືວ່າຍາກຈົນປານໃດ. ໂດຍ. ປານກາງ. ໂດຍ. ນັ້ນແຫຼະພີ່ນ້ອງ. ນ້ອງມີອາຊີບຫຍັງຫຼັກໆ? ນ້ອງມີອາຊີບຫຍັງຕອນນີ້ນະ? ນ້ອງມີແຕ່ ອໍ ເປັນ ເສີບ. ໂດຍ ເສີບຢູ່ຮ້ານອາຫານນີ້ເລີຍ. ເສີບກັບເຂົ້າ ເປັນອາຫານແບບ ຕົ້ມແບ້ບໍ? ໂດຍ. ຫຼືວ່າປີ້ງ ເປັນເສີບ. ໂດຍ. ນອກຈາກຫັ້ນນ້ອງເຮັດຫຍັງ? ແບບມີງານເສີມມາບໍ່? ແບບໃຫ້ໄປ ຄືນ້ອງເວົ້າ ໄປຍ່າງແບບ. ໂດຍ ນ້ອງກະຖ້າງານເສີມສ່ວນຫຼາຍໄດ້ໄປເດີນແບບ ເຂົາເຈົ້າຈ້າງຖ່າຍແບບ. ຈ້າງເທົ່າໃດຄັ້ງໜຶ່ງ? ຄັ້ງໜຶ່ງປະມານ 500. 500 ບາດ. ໂດຍ. ອໍ 1,000 ຊີ້ນະ. ອໍ 1,000 ປາຍ ປະມານນີ້. ໄປຍ່າງຕາມງານຫຍັງ? ປະມານຄັນງານປະເພນີ ຄືບຸນທາດເມືອງເກົ່າ. ໂດຍ. ແລ້ວກະ ບຸນທາດຫຼວງ ທາດຫຍັງຈັ່ງຊີ້ບໍ? ໂດຍ. ເຄີຍປະກວດນາງງາມສົງການຢູ່ບໍ? ນາງງາມສົງການ ມີບໍ່ຢູ່ລາວ? ໂດຍ ມີ ແຕ່ວ່ານ້ອງຍັງບໍ່ເຄີຍລົງ ເພາະວ່າປີໃໝ່ນີ້ແຫຼະນ້ອງຊິລົງ. ໂດຍ. ປະກວດນາງສົງການເນາະ. ໂດຍ. ເຈົ້າໃຊ້ຄຣີມຜີສັງ ເຈົ້າຄືຂາວແທ້? ນ້ອງກໍບໍ່ຮູ້ເລີຍ ໃຊ້ຫຼາຍຢ່າງແຮງ. ຝັນຂອງນ້ອງນີ້ ເຄີຍໄປທ່ຽວຕ່າງປະເທດບໍ່? ໂດຍ. ມີຄວາມຝັນນີ້ ເຄີຍຢາກໄປທ່ຽວຕ່າງປະເທດບໍ່? ກໍເຄີຍແຫຼະ ເຮົາເຄີຍຢາກໄປຍີ່ປຸ່ນ. ໂດຍ. ຢາກໄປຍີ່ປຸ່ນ. ໂດຍ. ປະເທດໄທເດ ເຄີຍໄປແລ້ວບໍ່? ໄປດຸແຮງປະເທດໄທ ນ້ອງໄປທ່ຽວຕະຫຼອດເລີຍ. ບໍ? ໂດຍ. ພໍ່ແມ່ພາໄປບໍ່ ຫຼືວ່າໄປກັບໃຜ? ບາງເທື່ອກໍໄປນຳພໍ່ແມ່ ບາງເທື່ອກໍໄປນຳໝູ່. ໂອ້. ໂດຍ. ຂີ່ລົດຫຍັງໄປ? ຂີ່ລົດໃຫຍ່ໄປ ສ່ວນຫຼາຍກໍໄປນຳໝູ່. ລົດຍົນ. ໂດຍ. ອໍ ໂດຍ. ເພາະວ່າຢູ່ບ້ານນ້ອງນີ້ມັນຕິດອັນໂຂງເນາະ. ໂດຍ ແບບອີຫຍັງເອົາເຮືອໄປກໍໄດ້ຊີ້ນະ. ອໍ. ໂດຍ. ໄປປະເທດໄທນະ ໄປຈັງຫວັດນະຄອນພະນົມແມ່ນບໍ່? ໂດຍ. ນ້ອງໄປຫຍັງ? ຄືພາກັນໄປທ່ຽວຫຼິ້ນ. ໄປຫ້າງບໍ? ໂດຍ. ເປັນແນວໃດປະເທດໄທທີ່ນ້ອງໄປ? ຄວາມຮູ້ສຶກ? ມ່ວນ. ມ່ວນ. ໂດຍ ແລ້ວກະບ້ານເພິ່ນໜ້າຮັກ ສວຍງາມ. ຄົນເຂົາເຈົ້າໜ້າຮັກທຸກຄົນເລີຍ. ໂດຍ. ເນາະ. ໂດຍ. ໄປມາຫາສູ່ກັນງ່າຍເນາະ. ໂດຍ. ທາງໄທກໍຢາກມາລາວ ທາງລາວກໍໄປໄທ ກໍປະທັບໃຈຄົນລະຢ່າງ. ໂດຍ. ຄົນໄທໜ້າຮັກທຸກຄົນເລີຍ. ນ້ອງມາເຮັດງານຢູ່ຮ້ານປີ້ງແບ້ນີ້ນະ. ໂດຍ. ໄດ້ຈັກເດືອນຈັກມື້ແລ້ວ? ນ້ອງເຮັດໄດ້ອັນເດືອນໜຶ່ງແລ້ວ. ໂອ້ ວັນລະເທົ່າໃດ? ເດືອນ ຈ່າຍເປັນເດືອນບໍ? ໂດຍ. ເດືອນເທົ່າໃດ? ເດືອນ 2 ລ້ານ. 2 ລ້ານ. ໂດຍ. ວ້າ ນ້ອຍໄດ໋ພີ່ນ້ອງເອີຍ ອັນນີ້ນະ ເປັນຕາອີ່ຕົນນ້ອງນຸ່ງເພິ່ນນະຄັບຜົມ ເດັກບ້ານນອກບ້ານນານະຄັບຜົມ ມາທຳງານກະຖືວ່າທຸກຍາກໄດ໋ນີ້ນະ. ໂດຍ. ເດືອນລະ 2 ລ້ານກະ 3,000 ບາດເນາະ ນ້ອງຝົນເນາະ. ແມ່ນ. ນ້ອງກະສູ້ເນາະ. ໂດຍ ສູ້. ເຮັດງານມາຕະຫຼອດແມ່ນບໍ່ນີ້ນະ? ໂດຍ. ເຮັດໄຮ່ເຮັດນາຢູ່ບໍ່ທາງພີ້ນະ ຫຼືບໍ່ໄດ້ເຮັດ? ຮຽນຢ່າງດຽວ? ໂດຍ. ໂອ້ ເພິ່ນຮຽນນະຄັບຜົມ. ເຮັດງານຄົນດຽວນີ້ເມື່ອຍຢູ່ບໍ່? ໂດຍ ເມື່ອຍ. ເມື່ອຍ. ໄດ້ເງິນ ສຽງຈັກຈັ່ນຫັ້ນນະ ນ້ອງຝົນ. ແມ່ນ. ຢູ່ນີ້ທຳມະຊາດເນາະ ບ້ານເຈົ້າເນາະ. ໂດຍ. ເຈົ້າກິນຢູ່ບໍ່ຈັກກະຈັ່ນ? ໂດຍ ກິນ. ກິນແຊບບໍ່? ໂດຍ ແຊບ. ແຕ່ອ້າຍເບົາເດບໍ່ເຄີຍກິນໄດ໋. ເປັນນຳກິນຈັກຈັ່ນນີ້ບໍ່ ຈັ່ງງາມ. ໄຂ່ມົດແດງເດ ກິນຢູ່ບໍ່? ໄຂ່ມົດແດງ. ໂດຍ. ແຊບບໍ່? ໂດຍ. ອາຫານລາວເນາະ. ໂດຍ. ມີແຕ່ຂອງແຊບໆ. ລາວງາມເດີ. ແມ່ນ. ອັນນັ້ນເດ ເຄີຍກິນຢູ່ບໍ່? ໄອ້ ປົ່ນອັນກະປອມ. ປົ່ນກະປອມ. ເຄີຍບໍ່? ກິນກະປອມຫັ້ນນະ. ຍັງບໍ່ເຄີຍ. ບໍ່ເຄີຍເນາະ. ເພາະວ່າໜ້ານີ້ມັນໜ້າຮ້ອນ ກະປອມກະຊິອອກ ຈັກຈັ່ນກະຊິອອກ ແມງແຄງ ໄຂ່ມົດແດງເນາະ. ໂດຍ. ເຄີຍໄປທຳງານທີ່ໄທບໍ່? ນ້ອງຍັງບໍ່ເຄີຍ. ສ່ວນຫຼາຍກໍພາໄປທ່ຽວໄປຫຼິ້ນຊື່. ຢູ່ໄທນີ້ເຄີຍໄປທ່ຽວຫວ່າງໃດແດ່? ສ່ວນຫຼາຍນ້ອງໄປ ໂລຕັສ. ໂດຍ. ເຄີຍໄປບໍ່ໂລຕັສ? ໂດຍ ເຄີຍ. ໂລຕັສ ບິກຊີ. ໂດຍ. ງານໄອ້ພະທາດພະນົມເຄີຍໄປບໍ່? ເຄີຍໄປບໍ່? ໂດຍ ເຄີຍ. ເຄີຍ. ເຮົາຄືບໍ່ພໍກັນຊະ? ອາຫານໄທນີ້ ເຈົ້າຢາກກິນຫຍັງມາກທີ່ສຸດ? ຕັ້ງແຕ່ໄປມານີ້ບໍ່ເຄີຍກິນ ເວົ້າງ່າຍໆ ຕ້ອງກິນໃຫ້ໄດ້ນີ້ ແຕ່ບໍ່ມີໂອກາດໄດ້ກິນ ແມ່ນຫຍັງທີ່ເຈົ້າໃຝ່ຝັນຢາກກິນອາຫານໄທ? ຄິດເນາະ. ໄດ້ກິນ. KFC ເຄີຍກິນບໍ່? ຍັງບໍ່ເຄີຍ. ຢາກບໍ່? ໂດຍ ຢາກ. ແມ່ນຫຍັງເຮີ? ສຸກີ້ MK. ໂດຍ ຍັງບໍ່ເຄີຍ. ຊາບູທີ່ເປັນໝຸ່ນໆຫັ້ນນະ. ໂດຍ ຍັງບໍ່ເຄີຍ. ຍັງ ຢາກບໍ່? ຢາກ. ພິດຊາໄດ້ກິນບໍ່? ພິດຊາຢູ່ໄທ. ໂອ້ ກໍເຄີຍ. ໄດ້ກິນແລ້ວເນາະ. ໂດຍ. ຄືຢາກທີ່ສຸດຄື KFC. ໂດຍ. ຊາບູ. ໂດຍ. ເນາະ. MK. ໂດຍ ປະມານນັ້ນ. ໂດຍ. ອັນໂຮງໜັງຢູ່ໄທເຈົ້າເຄີຍເຂົ້າບໍ່? ເຄີຍ. ເຄີຍເນາະ. ໂດຍ. ມັກຄັກບໍ່? ຄັກ. ຄັກ. ຢາກໄປອີກບໍ່? ໂດຍ ຢາກໄປອີກ. ເຈົ້າມີພາສະປອດບໍ່ ຫຼືວ່າທີ່ໄປທ່ຽວຕອນນັ້ນນະ ໃຊ້ບັດຜ່ານແດນບໍ່? ຊົ່ວຄາວບໍ່? ໂດຍ ໂດຍ ຕ້ອງໃຊ້. ໂອ້ ຊົ່ວຄາວ ບັດປະຊາຊົນ. ໂດຍ. ໂອ້ ຖ້າມີໂອກາດ ສົມມຸດວ່າ FC ສົ່ງເງິນ ຫຼືວ່າຢາກໃຫ້ສະໜັບສະໜູນນ້ອງໄປທ່ຽວກັບອ້າຍບ່າວເດດນີ້. ໂດຍ. ໄປບໍ່? ອ້າຍຊິພາໄປທ່ຽວ. ໂດຍ. ຢູ່ໂລຕັສ. ໂດຍ. ໄປກິນ KFC. ໂດຍ. ໄປກິນ MK. ໂດຍ. ແລ້ວເຮົາຈະກັບ. ໂດຍ. ໄປເນາະ. ໄປ. ເອົາ FC ໄດ້ຟັງແລ້ວນະຄັບຜົມ ກະສະໜັບສະໜູນເປັນກຳລັງແຮງໃຈໃຫ້ເພິ່ນເດີ ພາເພິ່ນໄປທ່ຽວນະຄັບຜົມ ຢູ່ຫ້າງພຸ້ນນະຄັບຜົມ ຄືສາວລາວນີ້ຄວາມໃຝ່ຝັນເພິ່ນຢາກໄປທ່ຽວຫ້າງ ກະມີແຄ່ນີ້ກະບໍ່ຫຼາຍເດີພີ່ນ້ອງເດີ ບໍ່ຄືຢູ່ໄທເນາະ ນ້ອງຝົນເນາະ. ມັນໄດ້ທ່ຽວບ່ອຍທ່ຽວດຸນະຄັບຜົມ ກະຄືຊິບໍ່ຢາກໄປປານໃດເນາະ. ກະເຫັນອົກເຫັນໃຈຜູ້ສາວທາງລາວເພິ່ນເນາະ. ໃຫ້ນ້ອງຍ່າງໃຫ້ເບິ່ງແດ່ ຢາກເຫັນຄວາມງາມ. ຢາກເຫັນຄວາມງາມ ຢາກເຫັນຫຸ່ນໄຊ. ໂດຍ. ເຮົາຢືນເບິ່ງນະຄັບ ໝຸນ. ໂດຍ. ນ້ອງລອງໄປຍ່າງມາແຕ່ພຸ້ນ. ເຈົ້າເຄີຍອັນເຂົ້າປະກວດບໍ່ນີ້? ໂດຍ ເຄີຍ. ສະບາຍດີ. ໂດຍ. ໝຸນໃຫ້ເບິ່ງເນາະ. ລາວເຄີຍເປັນນາງແບບເດີພີ່ນ້ອງເອີຍ ເຄີຍເຂົ້າໄປອັນປະຊັນນາງແບບນຳໝູ່ເນາະ. ໂດຍ. ແມ່ນ. ເຄີຍເຂົ້າໄປປະກວດບໍ່ ຫຼືວ່າແນວໃດ? ໂດຍ. ຫຼືວ່າມາຍ່າງໂຊຊື່ໆ? ໂດຍ ແບບມີໂຊ ມີປະກວດ ຄ້າຍໆກັບພຣິດຕີ້. ໂດຍ. ໂອ້ ພຣິດຕີ້ເມືອງລາວເດີພີ່ນ້ອງເດີ ແຂວງຄຳມ່ວນເຮົາ ກໍປະມານນີ້. ໝຸນໃຫ້ເບິ່ງອີກຮອບໜຶ່ງແດ່ ເບິ່ງຫຸ່ນງາມໆນະຄັບພີ່ນ້ອງ. ໂອ້ ລາວຫຸ່ນດີເດ້ນ້ອງຝົນເອີຍນີ້ນະ. ໂອ້ ຫຸ່ນດີອີ່ຫຼີຄັບຜົມພີ່ນ້ອງ. ບ່າວເດດມັກເລີຍນີ້ນະພີ່ນ້ອງ. ນ້ອງຝົນເອົາລາວເມືອຢູ່ເຮືອນນຳດີກວ່າ. ເອົາເພີ່ມໄດ້ຢູ່ບໍ່? ເນາະ ເອົາ ເວົ້າຫຍອກຄຸຍນົວຫົວມ່ວນກັນເດີພີ່ນ້ອງເດີ. ໂດຍ. ອັນນີ້ ບັດນີ້ອ້າຍຊິມາສຳພາດຕໍ່ເດີ. ເອົາ ສຸດທ້າຍນີ້ນະຄັບຜົມ ຢາກໃຫ້ນ້ອງໄຂ່ມຸກນະຄັບຜົມ ໄດ້ເວົ້ານະຄັບຜົມ ກັບ FC ໃໝ່ນະຄັບຜົມ ໃຫ້ນ້ອງໄຂ່ມຸກຝາກບອກໄປເລີຍຄັບຜົມ. ໂດຍ ຝາກອັນເອັນດູຮັກແພງນ້ອງແດ່ເດີ FC ຄົນໃໝ່. ໂດຍ. ເນາະ FC ຄົນໃໝ່. ເອົາ ພີ່ນ້ອງເອີຍນະຄັບຜົມ ເປັນກຳລັງແຮງໃຈໃຫ້ນ້ອງສາວຫຼ້າຄົນງາມເຮົານະຄັບຜົມ ນ້ອງໄຂ່ມຸກ ນາງເອກໃໝ່ ບ່າວເດດນະຄອນພະນົມ. ໂດຍ. ຜູ້ຈົບຜູ້ງາມ ຫຸ່ນດີອັດຫຼາດ ພີ່ນ້ອງເອີຍ. ຖ້ານ້ອງຝົນອະນຸຍາດ ຊິເອົາເມືອເຮືອນນຳເລີຍມື້ນີ້ນະ. ໂອ້ ປານນັ້ນພຸ້ນບໍ່? ເອົານະຄັບຜົມ ມື້ນີ້ຊິມາເບິ່ງວ່າລາວທຳງານຫຍັງ ເຮັດຫຍັງແດ່ ຢູ່ຮ້ານເສີບນະຄັບຜົມ ຮ້ານປີ້ງແບ້ ໜ້າພະທາດເມືອງເກົ່າເຮົານະຄັບຜົມ. ໄປ ສຸກສະບາຍດີພໍ່ແມ່ພີ່ນ້ອງ ມື້ນີ້ບ່າວເດດນະຄອນພະນົມກັບສາວລາວເຮົາເນາະ. ສະບາຍດີ ນ້ອງສາວ ຂໍຖາມຊື່ໜ່ອຍເດີ. ນ້ອງສາວຊື່ຫຍັງ? ໂດຍ ສະບາຍດີ ນ້ອງເອງມີຊື່ວ່ານ້ຳຫວານ. ຮະ? ນ້ຳຫວານ ນ້ຳຫວານ ນ້ຳຫວານ. ໂດຍ. ອໍ ຢາກຈຳເດ້ ໜ້າເຈົ້າຄືຫວານແທ້. ພີ່ນ້ອງ ເຈົ້າກິນເຂົ້າກັບຫຍັງຄືງາມແທ້? ເຈົ້າກິນເຂົ້າໜຽວຫຼືເຂົ້າຈ້າວ? ກິນເຂົ້າໜຽວ. ເຂົ້າໜຽວເນາະ. ໂດຍ. ຢູ່ເຮືອນຢູ່ຊານນີ້ ຢູ່ນຳກັນຈັກຄົນ? ໂດຍ ຢູ່ນຳກັນທັງໝົດສີ່ຄົນ. ຢູ່ນຳກັນສີ່ຄົນ. ໂດຍ. ຢູ່ສີ່ຄົນ. ໂດຍ. ເອົາໄປຢູ່ນຳດີກວ່າສີ່ຄົນ. ງາມອີ່ຫຼີ ຍິ້ມງາມອີ່ຫຼີ ນ້ອງຝົນເນາະ. ນ້ອງຕອນນີ້ມີອາຊີບຫຍັງ? ໂດຍ ຢູ່ຮ້ານອາຫານ ປີ້ງແບ້ ເສີບ. ໂດຍ. ໂອ້ ເປັນພະນັກງານເສີບ. ຢູ່ໜ້າພະທາດເມືອງເກົ່າ. ໂດຍ. ຜູ້ບ່າວຜູ້ແພ້ວທາງຝັ່ງໄທ ກາຍໄປກາຍມາ ຢາກໃຫ້ນ້ອງເຊີນຊວນເນາະ. ໂດຍ ຍິນດີຕ້ອນຮັບ ຮ້ານປີ້ງແບ້ ທາດເມືອງເກົ່າ ຍິນດີຕ້ອນຮັບເດີ. ຢູ່ຮ້ານປີ້ງແບ້ທີ່ນ້ອງທຳງານເຮັດວຽກຢູ່ນີ້ ເປີດຈັກໂມງຮອດຈັກໂມງ? ເປີດຕັ້ງແຕ່ 4 ໂມງແລງຫາ 10 ໂມງ. 4 ໂມງແລງຫາ 10 ໂມງ. ໂດຍ. ໂອ້ຍ ອາຫານປະເພດໃດແດ່? ຮ້ານອາຫານຂອງເຮົາມີຫຼາຍປະເພດເລີຍ ມີປີ້ງແບ້ ມີອົບແບ້ ໂດຍ ແລ້ວກໍອາຫານເຄື່ອງດື່ມອີກຫຼາຍຢ່າງ. ອາຫານອີສານ ຕຳບັກຫຸ່ງກໍມີ. ໂດຍ. ຮູ້ບໍ່ ອ້າຍຢາກມາຫຍັງນີ້ນະ ຮູ້ບໍ່? ນີ້ ຢາກມາຈ້ຳໜ້າເຈົ້ານີ້ມັນຫວານ ພີ່ນ້ອງນະຄັບຜົມ. ນີ້ເດ້ ນ້ອງຝົນ ຖ້າອະນຸຍາດຊິເອົາເມືອເຮືອນນຳນີ້ນະ. ຫຼາຍຄົນແທ້ ຜູ້ໃດກໍຢາກເອົາ. ໂອ້ ແຊວຜູ້ສາວໄປຈັ່ງຊັ້ນແຫຼະ ຄົນງາມເນາະ ຄົນໂສດເນາະ ພີ່ນ້ອງ. ເອົ້າ ດຽວນີ້ຊິສຳພາດຕໍ່ເດີ ໃຫ້ນ້ອງຝົນສຳພາດເດີ. ໂດຍ ໄດ້. ນ້ອງນ້ຳຫວານຢູ່ບ້ານໃດ ເມືອງໃດ? ໂດຍ ນ້ອງຢູ່ບ້ານຈອມແດງ ເມືອງທ່າແຂກ ແຂວງຄຳມ່ວນ. ໂອ້ ຢູ່ໃກ້ ຢູ່ຕົງຂ້າມກັນກັບນະຄອນພະນົມເລີຍແມ່ນບໍ່? ໂດຍ. ຢູ່ຕົງຂ້າມ ຢູ່ອັນ ກົງກັນຂ້າມກັນເລີຍ. ຍິ້ມແຮງງາມເນາະ. ເຄີຍໄປທ່ຽວໃສບໍ່ນີ້? ໂດຍ ເຄີຍ. ເຄີຍໄປທ່ຽວໃສແດ່? ຢູ່ໃນແຂວງຄຳມ່ວນບໍ່ ຫຼືວ່າ? ແມ່ນ. ໂດຍ ເຄີຍໄປຖ້ຳນາງແອ່ນ. ໂດຍ ແລ້ວກະຖ້ຳກອງຫຼໍ່. ອັນນີ້ເປັນສະຖານທີ່ທ່ອງທ່ຽວຂອງບ້ານນ້ອງແມ່ນບໍ່? ໂດຍ. ມີຫຍັງແດ່ຊະ ທີ່ແນະນຳໃຫ້ FC ເພິ່ນຮູ້ຈັກແດ່? ອ່ະ ເວົ້າເລີຍ. ໂດຍ ມີແຫຼ່ງທ່ອງທ່ຽວຫຼາຍເລີຍ. ຢາກແນະນຳ. ມີຫຍັງແດ່? ໂດຍ ມີຖ້ຳກອງຫຼໍ່. ໂດຍ ແລ້ວກະຕາດຊຽງລື. ແລ້ວກະທ່າຝຣັ່ງ. ໂອ້ໂຫ ເຈົ້າໄປເປັນໄກ ຫຼືໄປເປັນຫຍັງ? ໄປເປັນໄກນີ້ໄດ້ການເລີຍໃດ໋ ລາວບຸກຄະລິກຄືເນາະ. ຍິນດີເດີ. ຖ້າມີຄົນຈ້າງນ້ອງໄປເປັນໄກພາທ່ຽວນີ້ ນ້ອງ ສົມມຸດວ່າເຈີກັນ ສະບາຍດີ ແບບນີ້ບໍ່? ໂດຍ. ວ່າມືລາວນຸ້ມໆ ພີ່ນ້ອງ. ນີ້ແຫຼະ ໄປພຸ້ນກິນປາ ມາພີ້ກິນເຂົ້າ ກໍທັກທາຍກັນແບບນີ້ເດີພີ່ນ້ອງເດີ. ເອົາ ສຳພາດຕໍ່ນ້ອງຝົນ. ປະເທດໄທນີ້ນ້ອງເຄີຍໄປແລ້ວບໍ່? ໂດຍ ເຄີຍໄປແລ້ວ. ໄປຈັງຫວັດໃດ? ໄປຈັງຫວັດນະຄອນພະນົມ. ໃກ້ໆເຮົານີ້ເນາະ. ໂດຍ. ໄປທ່ຽວບ່ອນໃດແດ່? ສ່ວນຫຼາຍຈະເປັນໄປຮ້ານຄາເຟ ແລ້ວກະໄປໂລຕັສ ແມັກໂຄ ຫຍັງປະມານນີ້. ໂອ້ ໄປນີ້ການເດີນທາງນີ້ເຮົາໄປແບບໃດ? ຂຶ້ນເຮືອ ຫຼືວ່າໄປທາງດ່ານໃຫຍ່? ໄປທາງດ່ານໃຫຍ່. ອໍ ນ້ອງມີພາສະປອດແມ່ນບໍ່? ບໍ່ ໃຊ້ປຶ້ມຜ່ານແດນ. ອໍ ປຶ້ມຜ່ານແດນຊົ່ວຄາວ. ແມ່ນ. ອໍ ແບບໄປນຳລົດໃຫຍ່ພໍ່ແມ່. ອາຊີບຂອງນ້ອງນີ້ນະ ຍັງທຳນາບໍ່? ບໍ່. ຮະ ບໍ່ມີນາບໍ່ ຫຼືແນວໃດ? ໂດຍ. ເອົ້າ ບໍ່ມີນາແລ້ວເຂົ້າເດຊະ ເຮົາເຮັດແນວໃດກິນ? ແມ່ນ ເຮົາຈະໄດ້ຊື້ກິນ. ບໍ່ມີຈັກໄຮ່ເລີຍບໍ່? ທາງພໍ່ກໍບໍ່ມີບໍ່? ມີ ແຕ່ວ່າບໍ່ໄດ້ເຮັດ ເພາະວ່າຢູ່ໄກ. ກໍຄື ໃຫ້ຄົນເຮັດບໍ່? ໃຫ້ພີ່ນ້ອງທາງພໍ່ເປັນຄົນເຮັດ. ແລ້ວເອົາເຂົ້າມາແບ່ງກັນ? ບໍ່. ຫຼືແນວໃດອະ? ກະເຈົ້າກະເຮັດ ກະເຈົ້າກະເຮັດ. ໂດຍ ແລະ ພວກເຮົາຢູ່ໄກເດ້. ອໍ ສະຖານທີ່ກັບບ້ານເຮືອນຂອງເຮົາມັນບໍ່ອວຍອຳນວຍກັນ. ໂດຍ. ແລ້ວເຂົ້ານີ້ນ້ອງເຮັດແນວໃດກິນ? ຊື້ບໍ່? ໂດຍ ແມ່ນ ແມ່ນໄດ້ຊື້. ຊື້ກິນ. ແມ່ນ. ໂອ້ ສະແດງວ່າບໍ່ໄດ້ເຮັດນາເລີຍ. ໂດຍ ນ້ອງຮຽນຢ່າງດຽວ. ແມ່ນ ຮຽນແລ້ວກໍເຮັດວຽກໄປນຳ. ໂອ້ ເຮັດວຽກທຳງານຫາອາຊີບເສີມ. ໂດຍ. ມາເຮັດງານຮ້ານປີ້ງແບ້ນີ້ຫັ້ນເປັນພະແນກເສີບເນາະ. ໂດຍ. ເຮັດໄດ້ຈັກເດືອນແລ້ວ? ເງິນເດືອນເທົ່າໃດ? ໂອ້ ເຮັດໄດ້ປະມານ 4-5 ເດືອນແລ້ວ. ໂອ້ ໄດ້ເດືອນເທົ່າໃດເພິ່ນໃຫ້? ໄດ້ເດືອນລະ 2 ລ້ານປາຍ. ໂອ້ ເກັບສະສົມໄປເລື້ອຍໆ. ໂດຍ. ເອົາໄປໃຊ້ຈ່າຍອີ່ຫຍັງ? ໂດຍ ຈະໃຊ້ກ່ຽວກັບເຄື່ອງໃຊ້ສ່ວນໂຕ ແລ້ວກະຄ່ານ້ຳຄ່າໄຟ ແລ້ວກະໃຫ້ພໍ່ໃຫ້ແມ່. ໂດຍ. ຫາເງິນໃຫ້ພໍ່ແມ່ໃຊ້. ໂດຍ. ເປັນເດັກກະຕັນຍູ. ໜ້າຮັກເປັນອີກແບບເນາະ. ຮູ້ຈັກທຳມາຫາກິນ. ຢູ່ຊື່ໆນີ້ກະບໍ່ມີເງິນໃຊ້ ແມ່ນບໍ່? ໂດຍ. ຂໍອະນຸຍາດຖາມນ້ຳໜັກສ່ວນສູງນ້ອງເດີ. ໂດຍ. ນ້ອງນ້ຳໜັກເທົ່າໃດ? ສູງເທົ່າໃດ? ນ້ອງນ້ຳໜັກ 55. 55. ໂດຍ. ສ່ວນສູງເດ? 170. ໂອ້ ສູງເນາະ. ໂດຍ. ມັນກະເໝາະສົມກັນພໍດີ ກະບໍ່ອ້ວນປານໃດ ແລ້ວກະສູງນຳ ພໍດີຫຸ່ນກຳລັງເປັນຕາແພງອວບໆເນາະ. ໂດຍ. ເລື່ອງອາຫານກັບເຂົ້າເນາະ ເອື້ອຍຂໍອະນຸຍາດຖາມວ່ານ້ອງນີ້ເຮັດເປັນບໍ່ ແຕ່ງກິນນະ? ໂດຍ ເຮັດເປັນ. ເຮັດຫຍັງເປັນແດ່? ຄືໄດ້ເລີຍ ໄດ້ໝົດເລີຍ ອາຫານລາວ. ແມ່ນ. ໄດ້ໝົດເລີຍ. ແມ່ນ. ອາຫານໄທເດ? ໄດ້ ໄດ້ບາງເມນູ ແຕ່ວ່າເມນູຍາກໆ ກໍຄືຍັງບໍ່ທັນ ຕົວໃດທີ່ຍັງບໍ່ເຮັດ ບໍ່ລອງເຮັດ ກໍຄືຍັງບໍ່ທັນໄດ້ ຍັງເຮັດບໍ່ເປັນ ເກັ່ງປານໃດ. ແຕ່ກະນ້ອງສາມາດຮຽນຮູ້ໄດ້. ອາຫານຖະໜັດທີ່ສຸດນີ້ນ້ອງເຮັດຫຍັງເປັນ? ອາຫານລາວບໍ? ອາຫານລາວກໍຄືໄດ້ທຸກຢ່າງ. ແກງ ໂດຍ ພວກແກງ. ໂດຍ ແກງໜໍ່ໄມ້ ຕຳບັກຫຸ່ງ. ເອີ ໂດຍ ແຊບຢູ່ບໍ່? ຢາກຊິມແດ່ເນາະ. ຢາກຊິມ. ມາຊິມໄດ້ເດີ. ນ້ອງ ເຈົ້າເຄີຍໄປຝັ່ງໄທບໍ່? ໂດຍ ເຄີຍ. ເຄີຍເນາະ. ບັດນີ້ຈັງຫວັດໃດທີ່ເຈົ້າຢາກໄປຕອນນີ້ມາກທີ່ສຸດ? ໂດຍ ຕອນນີ້ນ້ອງຄິດວ່ານ້ອງຢາກໄປໜອງຄາຍ. ໜອງຄາຍ. ຢາກໄປເຮັດຫຍັງໜອງຄາຍ? ຢາກໄປເບິ່ງບັ້ງໄຟພະຍານາກ. ໂອ້ ຢາກໄປເບິ່ງບັ້ງໄຟພະຍານາກ. ເຈົ້າໄປເຫັນຢູ່ໃສຄືຢາກໄປ? ເຫັນຢູ່ໃນເຟສ. ໂອ້ ເຫັນຢູ່ໃນເຟສ. ອັນນີ້ຄືຄວາມໃຝ່ຝັນໜຶ່ງ ຄືຈຸດປະສົງໜຶ່ງເນາະ ທີ່ເຫັນແລ້ວຢາກໄປເບິ່ງນະຄັບຜົມ ວ່າມັນແປກຫູແປກຕາເນາະ. ເອົ້າ ບັ້ງໄຟອັນຢູ່ລາວແຖວນີ້ບໍ່ມີບໍ? ບັ້ງໄຟພະຍານາກ. ກໍມີ ກໍມີ ແຕ່ແບບອັນມັນຈັບຈູດເນາະ. ແມ່ນ. ໂອ້ ບັ້ງໄຟທຳມະດາ. ແຕ່ທາງໄທແບບເອົາຂຶ້ນຫ້າງສູງ. ບໍ່ແມ່ນ ບັ້ງໄຟພະຍານາກນະເນາະ. ໂອ້. ບັ້ງໄຟພະຍານາກຢູ່ບຶງການ ຢູ່ໜອງຄາຍ. ອໍ ແບບມຸດພຸດຂຶ້ນ. ມັນບໍ່ໄດ້ແມ່ນບັ້ງໄຟຈູດເອງ ອັນນີ້ບັ້ງໄຟທາງອັນ ທາງໄສຍະສາດ. ແຍກແຍະ. ແຍກແຍະໃຫ້ມັນຖືກເນາະ. ເຈົ້າຫັ້ນແຫຼະແຍກແຍະໃຫ້ມັນຖືກ. ອັນນີ້ຄວາມໝາຍ ອ້າຍເດດກັບນ້ອງເພິ່ນນີ້ເຂົ້າໃຈຢູ່ນະຄັບຜົມ ບັ້ງໄຟພະຍານາກ. ພຸ້ນແຫຼະ 15 ຄ່ຳເດືອນ 11. ແລ້ວງານພະທາດພະນົມເຈົ້າເຄີຍໄປບໍ່? ຍັງ. ບຸນບັ້ງໄຟເຄີຍໄປບໍ່? ບຸນອັນນີ້ນະ ບຸນໄຫຼເຮືອໄຟ ໄຫຼເຮືອໄຟ. ອໍ ເຄີຍ ເຄີຍ. ເຄີຍເນາະ. ໂດຍ ຢູ່ຝັ່ງນີ້ກໍໄດ້ເຫັນຄືກັນເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ. ທະເລເດ ເຄີຍໄປບໍ່? ຢາກໄປບໍ່? ຊິພາໄປຫຼິ້ນ ໄປຂີ່ເຮືອບານານາໂບດ. ໂດຍ ໂດຍ ຍິນດີ. ສົມມຸດວ່າມີ FC ນະຄັບຜົມ ສະໜັບສະໜູນເນາະ ມີທຶນນະຄັບຜົມ ສົ່ງມາທາງອ້າຍບ່າວເດດ ອ້າຍບ່າວເດດຊິພາໄປ ນ້ອງຊິໄປບໍ່? ໂດຍ ໄດ້ ຍິນດີ. ໄດ້ເນາະ. ໂດຍ ຍິນດີເນາະ. ຫຼືວ່າທາງທະເລ ຫຼືວ່າບັ້ງໄຟພະຍານາກ ທີ່ນ້ອງຢາກໄປນີ້ນະຄັບຜົມ. ຂຶ້ນຫ້າງ ນ້ອງຝົນຖາມແລ້ວບໍ່? ນ້ອງຢາກກິນຫຍັງນີ້ຖາມແລ້ວບໍ່? ອາຫານທາງໄທນີ້ ສົມມຸດວ່າໃນຫ້າງໂລຕັສ ບິກຊີນີ້ ນ້ອງຢາກກິນຫຍັງ? ຄວາມໃຝ່ຝັນຂອງນ້ອງອັນນີ້ ບ່າວເດດກໍຖາມມາຫຼາຍຄົນແລ້ວ ແຕ່ລະຄົນກໍຕອບບໍ່ໄດ້ຄືກັນ. ທາງຝັ່ງໄທນ້ອງຢາກກິນຫຍັງໃນຫ້າງນະ? ໂອ້ຍ ໄດ້ໝົດເລີຍ ກໍຄືຢາກໄປລອງແນວໃໝ່ໆ. ໂອ້ ໂດຍ ໄປລອງເບິ່ງວ່າມັນຊິແຊບສ່ຳໃດເນາະ. ໂດຍ. ເອົ້າ ອ້າຍຢາກຖາມນະຄັບຜົມ ບຸນປະຈຳປີ ບຸນປະເພນີທາງ ສປປ ລາວ ນະຄັບຜົມ ເຂດທີ່ບ້ານນ້ອງຢູ່ນະຄັບຜົມ ຢູ່ບ້ານໃດເກາະ? ບ້ານຈອມແຈ້ງ. ມັນມີບຸນມີງານຫຍັງແດ່? ໂດຍ ໄລ່ມາເລີຍ. ມີບຸນພະທາດເມືອງເກົ່າ. ໂດຍ. ບຸນພະເວດເດ ມີບໍ່? ໂດຍ ມີ ມີ. ບຸນບັ້ງໄຟມີບໍ່? ບຸນບັ້ງໄຟມີ. ປະມານເດືອນໃດ? ປະມານເດືອນ 2. ເດືອນ 2. ໂດຍ ບຸນພະທາດເມືອງເກົ່າ. ເດືອນ 2 ເດືອນ 3. ໂດຍ ເດືອນ 2. ບໍ່ແນ່ບໍ່ນອນເນາະ. ໂດຍ ຍັງບໍ່ແນ່ບໍ່ນອນ. ດຽວຊິເພິ່ນຊິປະກາດອີກເທື່ອໜຶ່ງແມ່ນບໍ່? ກໍປະມານນີ້. ວ້າ ເຈົ້າກໍຈະຍິ້ມງາມແທ້. ຍິ້ມງາມອີ່ຫຼີພີ່ນ້ອງເອີຍນະຄັບຜົມ. ນ້ອງໄຂ່ຫວານ ນ້ຳຫວານ ນ້ອງນ້ຳຫວານນະຄັບຜົມ ຫຼົງຮອດຊື່ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບັດນີ້ເຮົາຊິໄປເບິ່ງນະຄັບຜົມ ໜ້າທີ່ການງານເພິ່ນວ່າເສີບນີ້ເພິ່ນເສີບແບບໃດ ຂາຍຫຍັງແດ່ຢູ່ຮ້ານນີ້ເນາະ. ຢ່າລືມຝາກເປັນກຳລັງໃຈໃຫ້ນ້ອງນ້ຳຫວານເຮົາເດີພີ່ນ້ອງເດີ ກັບບ່າວເດດນະຄອນພະນົມ ໃຫ້ນ້ອງນ້ຳຫວານນະຄັບຜົມ ຝາກໄປເຖິງ FC ນະຄັບຜົມ ທົ່ວໂລກ ເຮົາບໍ່ໄດ້ເວົ້າຈຳກັດນະຄັບຜົມພີ່ນ້ອງ. ອ້າວ ເຊີນ. ໂດຍ ນ້ອງຂໍຝາກເປັນກຳລັງໃຈ ແລ້ວກະເອັນດູ ຮັກແພງຜູ້ຍິງຄົນນີ້ເດີ. ໂດຍ ຂອບອົກຂອບໃຈເດີ. ໂດຍ ເອົາ ມື້ນີ້ເຮົາຊິໄປເບິ່ງວຽກເຈົ້າ ໂດຍ ຫຼືວ່າງານເຈົ້າໜ້າທີ່ໃດເນາະ. ໂດຍ ນ້ອງນ້ຳຫວານ. ເອົາ ໄປ. ອັນນີ້ຄື ອັນນີ້ຄືຊຸດ ເຈົ້າ ສະບາຍດີ. ອັນນີ້ແມ່ນອັນ ຮ້ານປີ້ງແບ້ ເມືອງເກົ່າ ຮ້ານປີ້ງແບ້ທາດເມືອງເກົ່າເດີ. ອັນນີ້ ມື້ນີ້ມີຫຍັງມາໂຄສະນາ? ມີ ມື້ນີ້ໂປຣໂມດບໍ່? ປີ້ງແບ້. ແນະນຳເມນູເພິ່ນເດີ. ໂດຍ ມີປີ້ງແບ້ ມີເຫຍື່ອ ມີແຈ່ວ. ອັນນີ້ແມ່ນເຫຍື່ອ ອັນນີ້ປີ້ງແບ້. ມີປີ້ງແບ້ ຫອມເລີຍເນາະ. ໂດຍ ຫອມເລີຍ. ຊຸດເທົ່າໃດ? ໂດຍ ມີນ້ຳແຈ່ວ ນ້ຳແຈ່ວ. າມເດີ ຊຸດນີ້ເນາະ ໝົດນີ້ເລີຍ ໂດຍ ຍົກຂຶ້ນ ລາຄາ 70 ພັນເດີ. ໂອ້ ປະມານນີ້ ໂອ້ ໜ້າກິນໄດ໋ພີ່ນ້ອງເອີຍ ໂດຍ ເປັນຕາມາຊື້ນະຄັບຜົມ ປີ້ງແບ້ຫອມໝົດທະລຸກ້ອງເລີຍພີ່ນ້ອງເອີຍ ບໍ່ໄດ້ຫອມ ໄດ້ຫອມຜູ້ສາວ ຫຍອກແຊວກັນເປັນສີສັນເດີພີ່ນ້ອງເດີ. ເອົ້າ ນ້ອງຝົນຕຽມເຂົ້າມາ ໃຫ້ເຈົ້າຂອງຮ້ານຕຽມມາ. ຄືອີ່ຫຍັງ? ອັນນີ້ແມ່ນເລືອດແປງ ເລືອດແປງ ຊຸດເທົ່າໃດ? ມີຜັກນຳ ມີຜັກ ມີຜັກກັບ ໂດຍ ອັນນີ້ເນາະ ເລືອດແປງ ມີຫຍັງແດ່ ມີຫຍັງແດ່? ເອົ້າ ເນີ້ຍເລືອດແປງ ເລືອດແປງ ອັນນີ້ແມ່ນຜັກກັບ ເບິ່ງສອງອັນເລີຍ ອັນນີ້ແມ່ນຜັກກັບ. ຊຸດເທົ່າໃດອັນນີ້ນະ? ຊຸດນີ້ເທົ່າໃດ? ຕົວໜຶ່ງເທົ່າໃດກໍ 50 ພັນ 50 ພັນ ໂດຍ ຫຼືປະມານ 80 ບາດ ໂດຍ ຫຼືວ່າ 90 ບາດປະມານ. ໂອ້ ຖືກແທ້ ຄຸນລຸງປີເຕີ ບໍ່ແພງເດີພີ່ນ້ອງເດີ. ພໍກິນ ພໍກິນ ແມ່ນໆ. ເອົ້າ ແມ່ນຫຍັງອີກ? ເອົ້າ ລຽງເຂົ້າມາ ເຮົາຕ້ອງໄດ້ຊິມເລີຍ ຕ້ອງໄດ້ຊິມພີ່ນ້ອງ. ຂົ້ວເລືອດເດີລູກ ຂົ້ວເລືອດ ຂົ້ວເລືອດແບ້ນະລູກ ຊຸດເທົ່າໃດ? ຂົ້ວເລືອດແບ້ນີ້ກໍຈະມີ ສະບາຍດີເຈົ້າຂອງຮ້ານ ສະບາຍດີ ໂອ້ ເຈ້ຫົງເຈີແລ້ວ ອັນນີ້ເປັນໂຕຈິງເລີຍ ໂຕເປັນໆເລີຍເດີພີ່ນ້ອງເດີ ນະຄັບຜົມ. ສີ່ສາວຍັງໂສດເດີຄັບພີ່ນ້ອງເອີຍນີ້ນະ ແມ່ນບໍ່? ແມ່ນ ໂສດໝົດເລີຍ ໂສດ ໂສດນະຄັບ ໂສດແຕ່ບໍ່ສົດ ບໍ່ຕ້ອງຖາມ ບໍ່ຕ້ອງເວົ້າກັນ. ເທົ່າໃດອັນນັ້ນນະ ຊຸດນີ້ນະ? ຊຸດນີ້ແມ່ນ 70 ພັນ. ມີຫຍັງແດ່? ມີເນື້ອ ມັນຈະ ມີ ລູກຈັບ ຈັບ ຈັບ ເນື້ອ ມີຫຍັງ ແລ້ວກໍອາດຈະມີອົ່ວເລືອດແບ້ ໂດຍ ແລ້ວກະນ້ຳແຈ່ວແບບນີ້ ແບບນີ້. ຊຸດນີ້ພຽງ 70 ພັນກີບທຸກຄົນ ໂດຍ ເນື້ອ ເນື້ອ ໂອ້ ເປັນຕາກິນຂະໜາດພີ່ນ້ອງ ເປັນຕາກິນ ເປັນຕາກິນ ໂດຍ ອັນນີ້ຜັກເນາະ ໂດຍ ເອົາ ມີຫຍັງອີກ? ຄຸນແມ່ ຫຼາຍເນາະ ເມນູນີ້ຫຼາຍຂະໜາດເລີຍ ເຈົ້າຂອງຮ້ານ ພວກເມນູຫຼາກຫຼາຍ ໂດຍ ອັນນີ້ຈະເປັນອົບແບ້ ເປັນອົບແບ້ ໂດຍ ແລ້ວກະເຍື່ອ ເຍື່ອ ເຍື່ອ ໂດຍ ອ້າຍຢາກເປັນເຫຍື່ອເຈົ້າເດ້ ຢາກເປັນເຫຍື່ອຕ້ອງມາທີ່ຮ້ານປີ້ງແບ້ທາດເມືອງເກົ່າເດີ ແລ້ວກະນ້ຳຈິ້ມ ນີ້ນ້ຳຈິ້ມອັນຂອງທີ່ເດັດຂອງຮ້ານເລີຍ ຄືນ້ຳຈິ້ມຫຍັງ? ເອົານ້ຳຈິ້ມເພຍ ແຈ່ວເພຍ ໂດຍ ໂດຍ ຊຸດ ອ້າຍຢາກເປັນຂີ້ເພຍເດ້ ເຫັນໜ້າກິນແບບນີ້ ຊຸດພຽງ 70 ພັນກີບ 70 ພັນ ຄືເຂົ້າກັນໄດ້ສາມຄົນນີ້ນະ ໂອ້ຍ ລຳໃສ່ກັນເລີຍເນາະ ຈຳເບິ່ງເດ້ເນາະ ເອົາເຂົ້າໜຽວມາເບິ່ງດູ ເຂົ້າໜຽວເບິ່ງເດ້ ຈຳໜ້າມາເດ້ ລາຄາບໍ່ແພງ ລາຄາບໍ່ແພງ 50 60 70 ແຄ່ນີ້ ອັນນີ້ເທົ່າໃດລະ? ອັນນີ້ 70 70 ຊຸດ 70 ລຸງປີເຕີ 120 ບາດ ໂດຍ 110 ບາດ 70 ນະ ໂດຍ 63 ຜູ້ໃດບໍ່ເຄີຍກິນ 70 ກໍເພີ່ມອີກ 7 ພັນ ກໍປະມານ 10 ບາດ ຄືຫາກິນ 110 ບາດ ກິນລົງໄປ ສະມາຖືກແທ້ນ້ອງຫຼ້າເອີຍ ຮ້ານປີ້ງແບ້ເມືອງເກົ່າ ຜູ້ໃດບໍ່ເຄີຍກິນກໍໄດ້ມາລອງເບິ່ງເດີ ແມ່ນ ແລ້ວຈະຕິດໃຈ ເອົາ ເຊີນຊວນພີ່ນ້ອງບາດນີ້ນະ ໃຫ້ນ້ອງເຊີນຊວນເບິ່ງ ໂດຍ ເຊີນຊວນພີ່ນ້ອງທາງຝັ່ງໄທ ແລະກະທາງລາວເດີ ໂດຍ ໄປໄກໄປໄກມາເນາະ ຢ່າລືມ ຮ້ານປີ້ງແບ້ ຮ້ານເມືອງເກົ່າ ໂດຍ ມາພໍໆໄດ້ ຈັກໂມງ ຈັກໂມງ? 4 ໂມງ 4 ໂມງຫາ 10 ໂມງ ອໍ 10 ໂມງ ທີ່ສຳຄັນກໍຄືວ່າ ມີຄົນເສີບສວຍໆ ຂາວໆ ແບບນີ້ແຫຼະ ຂາວໝົດເລີຍ ໂອ້ຍ ຢາກຈຳເດ້ ໄປເອົາເຂົ້າໜຽວມາ ເອົາເຂົ້າໜຽວມາ ຈຳໃສ່ເພຍເດີ ຈຳໃສ່ເພຍ ເອົາ ພີ່ນ້ອງເອີຍ ບາດນີ້ເຮົາຈະໄປກິນລອງຊິມເບິ່ງນະຄັບຜົມ ລຸງປີເຕີເນາະ ເອົາ ພີ່ນ້ອງ ຢ່າລືມຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ທີມງານບ່າວເດດນະຄອນພະນົມກັບເລາະຊໍແຊບແດ່ເດີ ຂອບອົກຂອບໃຈເດີ. ນີ້ເດີ ປ້າຍທາງ ໂດຍ ທາງເຂົ້າຮ້ານ ນີ້ ຮ້ານປີ້ງແບ້ ນີ້ຈະເປັນປ້າຍເນາະ ຖ້າໃຜມາເຫັນປ້າຍນີ້ແມ່ນເລີຍເດີ ຮ້ານປີ້ງແບ້ເມືອງເກົ່າ ໂດຍ ແວະເຂົ້າມາເລີຍ ໂທຫາກໍໄດ້ ມີເບີໂທ ໂດຍ ມີເບີໂທເລີຍ ເນາະ ໂດຍ ໂອເຄ ໂອເຄ ໄປ ບາດນີ້ເຮົາຊິໄປກິນແລ້ວບາດນີ້ນະ ໂດຍ ໄປຊິມເບິ່ງວ່າໂຕຈິງນະຄັບຜົມ ປີ້ງແບ້ ຊີ້ນແບ້ນີ້ມັນອ່ອນ ມັນນຸ້ມ ຄືຄົນຢູ່ບໍ່? ໄປ ມັນກ່ຽວກັນຢູ່ບໍ່? ໂອ້ຍ ກ່ຽວລະ ເຈັບທ້ອງເດ້ນີ້ນະ ໄປ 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 ໄປຊິມ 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 ໄປ ໄປ ໂດຍ. ອັນນີ້ຄືປີ້ງແບ້ເນາະ ໂດຍ ນັ່ງພິກໄປນີ້ ເຈົ້າບໍ່ຮ້ອນບໍ່ເມື່ອຍບໍ່? ນະ ບໍ່ ບໍ່ຮ້ອນເນາະ ຄືສູ້ງານແທ້ເນາະພີ່ນ້ອງເນາະ ໂດຍ ໄປ ບັດນີ້ເຮົາຊິໄປນັ່ງກິນນະ ໂດຍ. ຕອນນີ້ເຮົາເດີນທາງກັບມາຮອດໄທເລີຍເດີພີ່ນ້ອງເດີ ພໍດີມີງານນະຄັບຜົມ ເຮົາຊິແວະເຂົ້າໄປເບິ່ງ. ສະຫວັດດີຄັບ ຜົມຊື່ບ່າວເດດ ນະຄອນພະນົມ ຈະຂໍນຳພາທຸກທ່ານໄປທ່ຽວຊົມປະເພນີ ສະບາຍໃຈ อะไรที่ทำให้